ແນວລາວສ້າງຊາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມໃຫຍ່ຄັ້ງທີ 8 ເພື່ອຕີລາຄາຂອງຜົນງານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ແຕ່ປີ 2019 ຫາ 2024 ທີ່ຜ່ານມາ. ກອງປະຊຸມໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2025 ທີ່ຜ່ານມານີ້ ຢູ່ທີ່ປົກຄອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ທອງຄູນ ສີອຸດົມ ປະທານແນວລາວສ້າງຊາດເມືອງຈັນທະບູລີ, ເຂົ້າຮ່ວມໂດຍທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ແກ້ວປະເສີດ ໄຊປັນຍາ ເລຂາພັກເມືອງຈັນທະບູລີ, ມີພະເຖລານຸເຖລະ, ບັນດາທ່ານຜູ້ແທນກອງປະຊຸມເຂົ້າຮ່ວມ. ທ່ານ ທອງຄູນ ສີອຸດົມ ໄດ້ລາຍງານການຈັດຕັ້ງປະຕິບັດການເຄື່ອນໄຫວວຽກງານໃນໄລຍະທີ່ຜ່ານມາ, ແນວລາວສ້າງຊາດເມືອງຈັນທະບູລີໃນແຕ່ລະຂັ້ນ ໄດ້ສົມທົບກັບຄະນະພັກ, ອົງການປົກຄອງຂັ້ນຂອງຕົນ, ນຳເອົາແນວທາງນະໂຍບາຍ, ມະຕິ, ຄຳສັ່ງຂອງພັກ, ກົດໝາຍຂອງລັດ ແລະ ລະບຽບການຕ່າງໆ ໄປຈັດຕັ້ງເຜີຍແຜ່ໃຫ້ກັບປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆໄດ້ຮັບຮູ້, ເຊື່ອມຊຶມ, ພ້ອມກັນຈັດຕັ້ງປະຕິບັດ, ຜ່ານການຮ່ຳຮຽນເຂົ້າໃຈ, ໄດ້ມີຄວາມຕື່ນຕົວທາງດ້ານການເມືອງ, ມີຄວາມເຊື່ອໝັ້ນຕໍ່ກັບແນວທາງຂອງພັກ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຕັ້ງໜ້າປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືເມືອງຈັນທະບູລີ ໃຫ້ດີຂຶ້ນເປັນກ້າວໆ. ສຳລັບວຽກງານວິຊາສະເພາະພາຍໃນເມືອງ, ສ່ວນຫຼາຍຖືສາສະໜາພຸດເປັນສາສະໜາພຸດປະຈຳຊາດ ທີ່ຕິດພັນກັບຊາດລາວມາແຕ່ດົນນານແລ້ວ. ພະສົງສາມະເນນສ່ວນຫຼາຍແມ່ນຄົນລາວ ທີ່ໄດ້ຕັ້ງໜ້າຮັບຄຳສັ່ງສອນສາສະນິກະຊົນຄົນລາວຊາວພຸດ ໃຫ້ຢູ່ໃນສິນ, ກິນໃນທຳ, ມີຄວາມເມດຕາປານີ, ສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ທຸກຄົນມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັກສາວັດທະນະທຳອັນດີງາມຂອງຊາດໃນການທຳມາຫາກິນດ້ວຍຄວາມຊື່ສັດສຸດຈະລິດ ແລະ ຖືກຕາມລະບຽບກົດໝາຍ. ທົ່ວເມືອງຈັນທະບູລີປະກອບມີ 32 ວັດ, ໃນນັ້ນມີວັດຂອງຊາວຫວຽດນາມໜຶ່ງວັດ, ມີສິມ 32 ສິມ, ພະສົງ 297 ອົງ, ມີສາມະເນນ 341 ອົງ, ສັງກະລີ 29 ຄົນ, ແມ່ຂາວສາມຕົນ. ຊາວເມືອງຈັນທະບູລີຖືສາສະໜາພຸດກວມເອົາ 95 ສ່ວນຮ້ອຍ. ໃນໄລຍະທີ່ຜ່ານມາ, ຄະນະກຳມະການແນວລາວສ້າງຊາດເມືອງຈັນທະບູລີ ໄດ້ເຊັນຜ່ານເອກະສານອະນຸມັດຕ່າງໆ ເປັນຕົ້ນ ຂໍອະນຸຍາດບວດ, ຂໍອະນຸຍາດຕັ້ງບຸນພະເວດ, ບຸນຜ້າປ່າສາມັກຄີ, ຕັ້ງບຸນສົມໂພດພະ ແລະ ຫຼໍ່ພະພຸດທະຮູບ, ເຄື່ອນຍ້າຍພະພຸດທະຮູບ ລວມທັງໝົດ 261 ຄັ້ງ. ຈາກນັ້ນ, ທ່ານຍັງໄດ້ຜ່ານທິດທາງແຜນການໃນຕໍ່ໜ້າຕື່ມອີກ. ພ້ອມດຽວກັນນີ້, ໃນກອງປະຊຸມໄດ້ຮັບຮອງເອົາປະທານ ແລະ ຮອງປະທານ, ເຊິ່ງປະກອບດ້ວຍ ທ່ານ ທອງຄູນ ສີອຸດົມ ເປັນປະທານແນວລາວສ້າງຊາດ, ທ່ານນາງ ສຸກສະຫວັນ ວັນໂນລາດ ເປັນຮອງປະທານ ແລະ ອີກສອງທ່ານເປັນຮອງປະທານ ເປັນຜູ້ປະຈຳການ.